ເວົ້າແລ້ວກະ ອັນຕຳແໜ່ງຫຍັງເກາະ ເຈົ້າເວົ້າ ຕຳແໜ່ງພໍ່ຕູ້ນະ? ພັນຕີ ຕຳແໜ່ງ ພັນຕີ ຕຳແໜ່ງພັນຕີ. ຮັບຜິດຊອບກອງຂັນກອງພັນນີ້ແຫຼະ. ນາຍພັນ ຄັນນາຍຮ້ອຍຮັບຜິດຊອບກອງຮ້ອຍ. ໂດຍ ນາຍຮ້ອຍຈຸດຈະ ຢຸດແຕ່ຮ້ອຍເອກ. ເວົ້າແລ້ວກະອັນພວກລາວພວກອີ່ຫຍັງນີ້ ເວລາເຮົາກະສຽນນີ້ ເຮົາກະຄືນເພິ່ນບໍ່ຕຸ ຫຼືວ່າເຮົາ ບໍ່ຄືນເດ້ ເອົາມານຳບໍ່? ເພິ່ນໃຫ້ເລີຍ. ເຈົ້າຢາກຟັງ ເຈົ້າຢາກກິນ ກໍເລື່ອງຂອງເຈົ້າ. ຍັງຢູ່ບໍ່ດຽວນີ້ກະ? ຮະ ບໍ່ຕຸ? ໂອ້ຍ ຖິ້ມຫຼາຍແລ້ວ ປະຫຼາຍແລ້ວ ປະໄປຫຼາຍແລ້ວ. ຍັງເຫຼືອຫຍັງແດ່ຊັ້ນນະ ຕອນນີ້ຫັ້ນນະ? ມາໃຫ້ລູກໃຫ້ຫຼານຄືເຮົານີ້ເບິ່ງດີກວ່າ ພໍໄດ້ເຫັນເດ້. ອັນນີ້ເບິ່ງກໍເບິ່ງເທິງເຮືອນ. ໂອ້ ແມ່ນບໍ່ຕຸ? ໄມ້ເຮົາໃນຕຸ. ໂດຍ ໂດຍ. ຕິດໄວ້ແຕ່ເທົ່ານີ້ ເພາະເປັນທີ່ລະລຶກເລັກໆນ້ອຍໆ ເນາະ. ໂອ້ ນີ້ບໍ່ຕຸ? ຊັ້ນພັນຕີລະດາວໜຶ່ງ ເຫັນບໍ່? ດຳມາແຕ່ໃຫຍ່ ດາວໃຫຍ່. ຄັນນາຍຮ້ອຍດາວນ້ອຍ. ນີ້ຊຸດລາວໃສ່ພີ່ນ້ອງເອີຍ. ຂໍອະນຸຍາດເດີພີ່ນ້ອງເດີ. ອ້າວ ໂອ້ຍ ພີ່ນ້ອງ ໄຟໄໝ້ປ່າໄໝ້ໄຮ່ ບາດນີ້ກະລຸກກຸກກົວ ກະລຸກກຸກກົວຢູ່. ຕຽມແລ້ວເນາະ. ປະຕູປືນແກັບເພັດຂະໜົມກຸ້ມຢູ່ບາດນີ້. ປາດໂທ້ ຕາຍຄັກໆບາດນີ້ ລາມຂຶ້ນໄໝ້ເຮືອນລາວນັ້ນ ພໍແຮງແລ້ວນະເນາະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເນາະ ທາງບ່າວຕູນກໍແວະວຽນເຂົ້າມາຫາທາງປະຕູປືນແກັບກ່ອນເນາະ ຫຼັງຈາກທີ່ທາງບ່າວຕູນໄດ້ນຳສະເໜີ ແລະ ລົງຄລິບນັ້ນໄປເນາະ ກະ FC ເພິ່ນຫຼາຍໆທ່ານ ຫຼາຍໆຄົນເນາະ ເພິ່ນກະສະແດງຄວາມຄິດເຫັນກັນຕ່າງໆນານາກັນເຂົ້າມາ ນີ້ກະຫຼາກຫຼາຍຮູບແບບເນາະ ຫຼາຍພໍສົມຄວນ. ບາງຄົນເພິ່ນກະຊົມ ບາງຄົນເພິ່ນກະຍ້ອງ ບາງຄົນເພິ່ນກະຕິຫາວ່ານິນທາເນາະ ວ່າເປັນຜູ້ເຖົ້າຫົວງູວ່າຊັ້ນ. ຫຼາຍຜູ້ຫຼາຍຄົນເພິ່ນກະຄິດໄປບໍ່ຄືກັນເນາະພີ່ນ້ອງ. ອັນນີ້ທາງບ່າວຕູນກໍຢາກໃຫ້ເຂົ້າໃຈນຳກັນເນາະພີ່ນ້ອງເນາະ. ຕາມທີ່ບ່າວຕູນສຳຜັດເບິ່ງ ແລ້ວກະຕາມທີ່ເຫັນທີ່ຜ່ານມາພີ່ນ້ອງເນາະ ຊຶ່ງພໍ່ຕູ້ເພິ່ນເອງນີ້ ພໍ່ຕູ້ນ້ອຍນີ້ ຖ້າໃຫ້ແນມເບິ່ງຄັກໆແລ້ວນີ້ ບໍ່ແມ່ນວ່າລາວຊິເປັນຄົນເຈົ້າເລ່ ຫຼືວ່າເປັນຄົນເລ່ລ່ອນ ບໍ່ແມ່ນເດ້ພີ່ນ້ອງ. ກໍຄືລາວເວົ້ານັ້ນແຫຼະ ເມຍສອງຄົນມີແຕ່ຜູ້ນອກໃຈລາວທັງນັ້ນ ບໍ່ແມ່ນວ່າລາວຊິນອກໃຈຫັ້ນນະພີ່ນ້ອງ. ເມຍຄົນແລກກໍໄປແອບນອກໃຈ ໄປຄົບຫາ ຫຼິ້ນກັບຜູ້ອື່ນ ລາວເຫັນລາວຮູ້ ລາວກໍຮັບບໍ່ໄດ້ ລາວກໍຢ່າພີ່ນ້ອງ. ມາຄົນທີສອງກໍເຊັ່ນດຽວກັນຫັ້ນນະ ລາວກໍຮັບບໍ່ໄດ້ ລາວກໍເລີກ ຈັ່ງຊີ້ໄດ໋. ບັດເອົາໄປເອົາມາແລ້ວນີ້ ລາວເດ້ພີ່ນ້ອງເອີຍ ໜ້າສົງສານກວ່າໝູ່ເນາະ ໜ້າສົງສານກວ່າໝູ່ຫັ້ນນະ ຊີວິດຂອງລາວນະ. ພໍ່ແມ່ກໍບໍ່ມີ ລາວກໍວ່າແນວນີ້ ເຫຼືອແຕ່ນ້ອງຢູ່ແຂວງສາລະວັນພຸ້ນແຫຼະພີ່ນ້ອງ. ຄົນແຂວງສາລະວັນ ທາງພໍ່ຕູ້ເພິ່ນນີ້ກໍໄດ້ ກໍຄືເຫັນແຫຼະ ທາງບ່າວຕູນໄດ້ຖາມໄປຖາມມາ ລາວກໍເວົ້າຄວາມຈິງວ່າຊັ້ນຊະເນາະ ໃນການເປັນຢູ່ໃຊ້ຊີວິດ ຕັ້ງແຕ່ລາວກ້າວເຂົ້າໄປເປັນທະຫານເນາະ ກະຄົນມີປະສົບການ ຫຼືວ່າໄດ້ປົດຕຳແໜ່ງກະສຽນບຳນານແລ້ວ ລາວກໍບໍ່ໄດ້ວ່າເວົ້າໄປລອຍໆ ຄືທາງພໍ່ແມ່ພີ່ນ້ອງເພິ່ນໄດ້ເຫັນຫຼາຍໆຊ່ອງທີ່ຖ່າຍກ່ຽວກັບພໍ່ຕູ້ກ້ອນເນາະ ຂໍເອີ່ຍຊື່ຊະພີ່ນ້ອງ ພີ່ນ້ອງເພິ່ນກໍ ໂອ້ຍ ບໍ່ແມ່ນຊິເປັນຂີ້ໝູ່ຄືພໍ່ໃຫຍ່ກ້ອນປະຈັກຫຼອກວ່າຊັ້ນ. ບໍ່ແມ່ນພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ເວົ້າແລ້ວກໍກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ສຳບາຍດີເບິດສູ່ຜູ້ສູ່ຄົນ ພົບເຈີກັນເນາະໃນຄລິບນີ້. ບ່າວຕູນຊິເອົາກັບເຂົ້າກັບນ້ຳນີ້ແຫຼະໄປໃຫ້ລາວກ່ອນເນາະ. ເຫັນຈູດໄຮ່ຄວັນກຸ້ມໆຢູ່ ຄືຊິແປນເບິດແລ້ວບາດນີ້ພີ່ນ້ອງເອີຍ. ໄປ ດຽວໄປເບິ່ງໄປຊົມນຳກັນ. ຄວັນກະລຸກກຸກກົວ ກະລຸກກຸກກົວຢູ່ ປາດໂທ້ ຈູດໄຮ່ ເພິ່ນເປັນຫຍັງຄືຈັ່ງວ່າຈູດກາງເວັນເນາະພີ່ນ້ອງ ຄືບໍ່ຈູດນັ້ນຍາມກາງຄືນ ຊົງຊິດີກວ່າ ບ່າວຕູນວ່າ ຄິດວ່າຫັ້ນເດ້ ສ່ວນໂຕບ່າວຕູນດອກວ່າເນາະ. ໂອ້ ຄວັນກຸ້ມໆຢູ່. ສ ຢູ່ໃສເດ້ບາດນີ້? ໄດ້ກິນເຂົ້າກິນນ້ຳແລ້ວບໍ່? ບໍ່ຕູນຊື້ກັບເຂົ້າມາຕ້ອນລາວເນາະ. ພີ່ນ້ອງເພິ່ນວ່າເຂົ້າມາຫຍັງບໍ່ຕູນວ່າຊັ້ນ ຊ່ອຍຫຍັງເພິ່ນບໍ່ໄດ້ວ່າຊັ້ນ. ເຂົ້າຢ້ຽມຢາມຖາມຂ່າວເນາະພີ່ນ້ອງເນາະ. ຫາເຊົ້າກິນຄ່ຳລາວກໍໄດ້ ຄືເຫັນນັ້ນແຫຼະ. ຄົນທີສາມ ຜູ້ທາງເມຍລາວນີ້ກໍໄດ້. ນີ້ກໍຊິເປັນເຮືອນຊານລານແປ້ນລາວໂຕນີ້ເນາະ. ໂອ້ ຄວັນແທ້ອັນນີ້. ອ້າວ ແປນເອີເຕີດບາດນີ້ເນາະ. ໂຕ ເປັນຫຍັງນ້ອງຄືຈະວ່າຈູດກາງເວັນນີ້? ຈູດກາງເວັນນີ້ ເພາະວ່າລົມມາແລ້ວກໍແດດແຮງແລ້ວມັນໄໝ້. ອັນຍາມກາງຄືນເດ້ຊະນ້ອງ? ມັນບໍ່ໄໝ້. ມັນບໍ່ໄໝ້ເລີຍ? ແມ່ນ. ບໍ່ວ່າເຮີ້ຍ ເຫັນວ່າກໍໄດ້. ເອົາ ສຳບາຍດີເດີນ້ອງເດີ. ໂດຍ. ສຳບາຍດີ. ໃສປະຕູໄປທາງໃດ? ລາວພຸ້ນ. ປາດຕະ ລາວໄປເບິ່ງໄຟ. ໄປເບິ່ງໄຟ. ຈູດອັນນີ້ຈູດຫວ່າງທ່ຽງນີ້ບໍ່ນ້ອງ? ແມ່ນ. ຈູດຫວ່າງທ່ຽງ. ແມ່ນເບິດເລີຍນີ້ເນາະ? ແມ່ນ. ຕຽມສະຖານທີ່ຊິໄວ້ປູກເຂົ້າປູກອັນມັນຊິມານີ້ບໍ່? ແມ່ນ. ເອົາ ມານັ່ງຢູ່ກ່ອນເທົ່ານັ້ນແຫຼະຊັ້ນເນາະ. ນັ່ງຄຸຍກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ອາກາດຮ້ອນອົບເອົ້າແທ້ໆ. ນັ່ງນີ້ກໍໄດ້ລະ. ໃສມີຕັ່ງຢູ່ບໍ່? ພໍດີທາງບ່າວຕູນຊິນັ່ງລົມກັບອີ່ຫຼ້າເພິ່ນຈັກໜ້ອຍໜຶ່ງ. ນັ່ງໜີບໄມແດ່ນ້ອງ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່? ໂດຍ. ເອົາ ຮ້ອນໆນີ້ ໂດຍ ເພີ່ມພະລັງ. ຂອບໃຈເດີ. ໂດຍ ອັນນີ້ໄວ້ໃຫ້ພໍ່ຕູ້ນີ້ເດີ. ໂດຍ. ແລ້ວກໍຊື້ກັບເຂົ້າມາຕ້ອນຢູ່ເນາະ. ໂອ້ຍ ມຸມກ້ອງກໍບໍ່ໄດ້ພີ່ນ້ອງເອີຍ ບາດນີ້. ເບິ່ງ ບ່າວຕູນຫັນນີ້ກ່ອນຈັກໜ້ອຍໜຶ່ງ. ໂອເຄເນາະ. ເອົາ ອ້າຍຊື້ກັບເຂົ້າມາຕ້ອນເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ຮ້ອນແທ້ໆ ຕູ້ເອີຍ. ແນວໃດຄືເຄຍຄັກແທ້ນັ້ນ? ມາຫາພໍ່ຕູ້ປືນແກັບກ່ອນ. ເອົາ ມາເອົາອັນນີ້ເພີ່ມພະລັງນີ້ເອົາ. ຮະ? ໃຫ້ເພິ່ນຈູດຫັ້ນ ເພິ່ນບໍ່ຈູດ ເພິ່ນຢ້ານ. ຢ້ານຫຍັງນະ? ລາວຢ້ານໄຟ. ຢ້ານໄຟ. ແມ່ນ. ຢ້ານມັນລາມໄປທົ່ວທີບນີ້ບໍ່? ແມ່ນ. ບໍ່ຕິແຫຼະເນາະ. ອັນນີ້ໃຜລົງມືເອງນີ້? ແມ່ເຖົ້າເພິ່ນຜູ້ພາໄປຈູດນີ້. ແມ່ເຖົ້າພາໄປຈູດ. ແມ່ນ. ແນມມາເຫັນກຸລຸກກຸກກົວ ກຸລຸກກຸກກົວຢູ່ ປາດໂທ້ວ່າ. ກວດກາເບິ່ງ. ຮະ? ກວດກາເບິ່ງ ຢ້ານວ່າມີງູມີຫຍັງຕາຍ. ເກັບມາ. ພໍ້ຢູ່ບໍ່ຕູ້? ພໍ້ຢູ່ບໍ່ລະ? ບໍ່ ບໍ່ມີຊ້ຳ. ມັນປົບກ່ອນ ກ່ອນໄຟຊິໄໝ້ມັນແລ້ວນັ້ນນະ. ບໍ່ວ່າມັນຊິໄປໄວປານນັ້ນຫວາ? ເອົ້າ ອີ່ຫຼີໃດ໋ ມັນຖືກກິ່ນມັນກໍຊິປົບຄືກັນຫັ້ນແຫຼະ. ເຂົາຈູດອ້ອມເດ້ ກໍມັນຢ້ານ. ນ້ຳຫຍັງ? ນ້ຳເຈົ້າ. ເອົາ ມານັ່ງຄຽງຂ້າງກັນ ພີ່ຕູ້ເອີຍ. ໂດຍ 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 ໂດຍ. ຂອງເຈົ້າແຫຼະ. ໂອ້ ເອົາ ພໍດີເຮົາຊື້ກັບເຂົ້າມາຕ້ອນມື້ນີ້ຕູ້ເອີຍ. ແລ້ວກໍພ້ອມກັບອັນນີ້ລະ ເອົາ ແນວມັນຮ້ອນໆນີ້ ເຫື່ອອອກ ມັນຕ້ອງສະປອນເຊີໂລດໃດ໋. ແມ່ນຄວາມເຈົ້າ. ໂອ້ ເອົາ ຂອບອົກຂອບໃຈ. ແມ່ນ ໂດຍ ສຳບາຍດີເດີຕູ້ເດີ. ສະບາຍດີ. ໂດຍ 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 ເພາະວ່າທົດແທນເຫື່ອເດ້ ເຫື່ອເຮົາອອກຫຼາຍນີ້. ໄປມາແຕ່ຕວດບໍ່? ຕວດຕາເບິ່ງແລ້ວ ບ່ອນຢ້ານບ່ອນໃດບໍ່ໄໝ້ ບ່ອນໃດອັນນີ້ ມີງູມີງຽວ ຕາຍຢູ່ນີ້ບໍ່ ໄຟໄໝ້ກໍພໍໄດ້ມາຕົ້ມມາຫຍັງ. ພໍໄດ້ມາຕົ້ມວ່າຊັ້ນ. ບໍ່ມີເລີຍ. ບໍ່ພໍ້ບໍ່? ບໍ່ ບໍ່ມີເລີຍ. ໂອ້ຍ ມັນຊິໄປກ່ອນຕັ້ງແຕ່ອັນພຸ້ນແລ້ວ ໄດ້ກິ່ນໄຟພຸ້ນແຫຼະນັ້ນນະ. ໄປກ່ອນຄວາມເຈົ້າວ່າ ຫຼືວ່າມັນບໍ່ມີນະ. ຮະ? ຢ້ານມັນບໍ່ມີຫຼາຍກວ່າ. ບໍ່ມີຫຼາຍກວ່າ. ມັນຂີ້ໂກະກະປ້ອມ ກໍຊິບໍ່ວ່າດອກ ຕົວນ້ອຍມັນຕາຍ. ບໍ່ຕິເນາະ ຕົວນີ້ເນາະ. ສະທ້ອນແສງແດ່ໜ້ອຍໜຶ່ງພີ່ນ້ອງເອີຍ ມັນກໍບໍ່ຄ່ອຍແຈ້ງພໍປານໃດ. ບໍ່ແຈ້ງບໍ່ວະ? ໂດຍ ໄດ້ຢູ່ຕູ້ ໄດ້ຢູ່ ບໍ່ເປັນຫຍັງເນາະ. ຮ້ອນແທ້ໆ. ຮ້ອນ. ເບິ່ງແຫຼະ ໜຽວຂ້ອຍມັນໜາຊ່ຳເຕົາໄຟໜາມັນ ແດງໝົດທີບແລ້ວ. ຂີດກັບໄຟຈະຄືຊິວຶບໂລດ. ນີ້ ກໍແດງລະ ຂ້ອຍໃຫ້ເຈົ້າຈູດ ເຈົ້າບໍ່ຈູດ. ໃຫ້ຂ້ອຍອີກຈູດ. ເອົາ ກໍຫຼາຍຄົນນະເດ້ມາເລີຍ. ເຂົາກໍຈູດແຖວນີ້ ຫຼາຍຄົນກໍພ້ອມກັນຈູດ. ຍັງກອງຫ້າມັນຄ່ອຍໄດ້ຈູດຢູ່ດອກ ຍັງຮື້ເປັນກອງ ຍັງມີຫຼາຍບ່ອນບໍ່ໄໝ້ ທາງຫ້ອງພຸ້ນ. ຕ້ອງໄປຈູດຊ້ຳອີກຮອບໜຶ່ງ. ຈູດຊ້ຳແລ້ວເຮົາຕັດໆໆມາກອງ. ແບບນັ້ນຫ້າໄຮ່ ເຂົາຮ້ອງວ່າຫ້າໄຮ່. ບໍ່? ຮື້ໄຮ່ ຫ້າໄຮ່. ຈູດແລ້ວຫ້າ ຫ້າແລ້ວກໍຊັກ ຊັກແລ້ວກໍນຳ. ບໍ່? ຕຽມເລີຍບາດນີ້ ນຳແລ້ວກໍເສຍຫຍ້າ ທຳຄວາມສະອາດເພິ່ນແຫຼະເນາະ. ເສຍຫຍ້າແລ້ວກໍມັນເປັນໝາກແລ້ວກໍກ່ຽວໄດ້ບາດນີ້. ກ່ອນຊິໄດ້ກິນບໍ່ແມ່ນງ່າຍເດ້ ເຮັດໄຮ່ໄດ້ ເນາະ. ບໍ່ແມ່ນວ່າຂອງງ່າຍປານໃດເດ້ເນາະ. ກ່ຽວແລ້ວກໍມາຕີມາ ແລ້ວວ່າຊິຮູດຊິຫຍັງ ມາຂຶ້ນເລົ້າໃສ່ຄົກໃສ່ນັ້ນ ຈັ່ງໄດ້ຕຳ. ມາໄດ້ໜຶ້ງໄດ້ກິນ ໂອ້ ພໍແຮງ ສຸດໆແລ້ວເນາະຕູ້ເນາະ. ທາງນີ້ນີ້ເບິ່ງຄືຊິເມື່ອຍແຮງນີ້ເນາະ. ຮະ? ແລ່ນເດ້ເພິ່ນ. ບໍ່? ຈູດເດ້. ແລ່ນລັດໄຟນີ້ນະ. ເບິ່ງເດ້ ເຮົາໄດ້ຢືນເບິ່ງ. ເຈົ້ານະບໍ່ກ້າບໍ່ຕຸ? ກ້າຢູ່ ແຕ່ວ່າຫຼາຍຄົນແລ້ວໃຫ້ເຂົາເຮັດ. ທາງແມ່ເຖົ້າບໍ່ ພານຳພາໄປຈູດກ່ອນນີ້? ແມ່ເຖົ້າແຫຼະສັ່ງ. ຄຳສັ່ງແມ່ເຖົ້າບໍ່ນີ້? ຈູດກະລຸງເຮົາເດ້ຜູ້ໜຶ່ງກັບໝູ່ລາວ ກັບບ່າວຊ່າງອີກ. ໂດຍ. ໄປອັນນັ້ນນະ ຢູ່ບ້ານນີ້. ບໍ່? ຜົວຊາວອັນນັ້ນ. ສະແດງວ່າຫຼາຍຄົນຢູ່ຊັ້ນເນາະ. ຫຼາຍຄົນ. ຈູດແລ້ວກໍຊ່ອຍກັນລັດ ຊ່ອຍກັນເບິ່ງ. ແລ້ວກໍເບິ່ງບ່ອນໃດບໍ່ໄໝ້ ອັນໃດ. ທາງນີ້ກໍເມື່ອຍນຳ ທາງນີ້ກໍໄດ້ເນາະ. ແມ່ນ. ຟັງອີຫຼ້າເພິ່ນເວົ້າເມື່ອກີ້ນີ້ ເຈົ້າບໍ່ຈູດວ່າຊັ້ນ. ທີແລກນະເຈົ້າບອກພໍ່ຕູ້ໄປຈູດບໍ່? ແມ່ນ. ແລ້ວບັດນີ້ພໍ່ຕູ້ບໍ່ກ້າຈູດ ຫຼືວ່າຈັ່ງໃດ? ລາວບໍ່ໄປ. ລາວບໍ່ໄປ. ແມ່ນ. ເຈົ້າໄປຈູດເອງບາດນີ້? ແມ່ນ ຂ້ອຍໄປຈູດເອງ. ລັດບາດນີ້. ໂອ້ຍ ບໍ່ໄດ້ໄປທາງໃດມື້ນີ້ເນາະ ມື້ນີ້ກໍຄືຈູດໄຮ່ມື້ນີ້ ບໍ່ໄດ້ໄປຫາກິນຊ້ຳ. ຄອຍ ຕອນແລງທາງຫັ້ນເດ້ ທາງຍັງບໍ່ທາງຢູ່ເດ້ຫັ້ນນະ ອັນເດ້ເປັນດອນຫັ້ນ. ອໍ ດອນຕະຫຼຸບມັນບໍ່ຕຸ? ແມ່ນໝົດຫັ້ນ ທາງປູກກໍໄມ້ວິບໝົດ. ທາງແລ້ວແລ້ວ ທາງນັ້ນທາງລຸ່ມມັນ ຍັງແຕ່ດອນຕົວນີ້. ອັນວ່າອັນບໍລິເວນນີ້ນະ ແມ່ນຂອງອັນແມ່ເຖົ້າເຈົ້າເບິດບໍ່? ແຕ່ຄ່າຈູດນີ້ແຫຼະ. ຮະ? ຄ່າຈູດນີ້ ແຖວນີ້ບໍ່? ຄ່າຈູດນີ້ຮອດກົກບົກພຸ້ນ ຮອດຫ້ອງນີ້ ລົງຮອດພຸ້ນເນາະ. ລົງຮອດຫ້ອງ. ອໍ ແລ້ວກໍແຖວນີ້ ນີ້ກໍຮອດນີ້ ແຕ່ນີ້ກໍດິນເຂົາໝົດ ວ່າຄ່າໄປຢູ່ ກໍແດງໝົດລະ. ຝັ່ງທາງນັ້ນນະ ຕ່າງຫາກເນາະ. ຕ່າງຫາກເລີຍ. ເປັນດິນເຂົາເຈົ້າ. ດິນເຂົາເຈົ້າແລ້ວ ພຸ້ນປ່າພຸ້ນ. ໂອ້ ທາງລົງມາ. ເມື່ອວານນີ້ຍັງອັນ ຍັງບໍ່ທັນໄດ້ຈູດຊ້ຳ ມື້ວານນີ້ ຫາກັນມາຈູດນີ້ເດ້ພີ່ນ້ອງ. ຄວັນກະລຸກກຸກກົວ ກະລຸກກຸກກົວຢູ່. ເຮົາວ່າຈູດກາງຄືນຊົງຊິຄັກແທ້ເຮົາວ່າ. ໂອ້ຍ ມັນກໍບໍ່ໄໝ້ເລີຍກາງຄືນ. ບໍ່ໄໝ້ບໍ່? ໄໝ້ກໍບໍ່ຄັກ. ມັນບໍ່ແດດເດ້. ອັນນີ້ອາໄສແດດມັນຮ້ອນໆ ແລ້ວຈູດໃຫ້ມັນໄໝ້ຄັກຊິບໍ່? ອາໄສແດດ ໃສ່ລົມ ມັນແຫ້ງ ໄມ້ແຫ້ງ ໄມ້ເຮົາຖາງແລ້ວມັນແຫ້ງ ມັນແດດມັນ. ມັນໝອກກາງຄືນເດ້ ໝອກມັນກໍຢາກຊຸ່ມໜ້ອຍໜຶ່ງ ມັນກໍບໍ່ຢາກໄໝ້ຄັກ. ໂດຍ. ໃຫ້ມັນມີລົມແດ່. ອາໄສເພິ່ນພັດໄປແລ້ວນີ້ເນາະ. ເພິ່ນພັດ ລາມໄປເລື້ອຍໆນະເນາະ. ນີ້ເດ້ ຫັ້ນກົກເປື່ອຍ ຫັ້ນຄວັນກຸບໆຢູ່ຫັ້ນ ໄໝ້ເທິງພຸ້ນ. ໄໝ້ລົງມາພຸ້ນ. ກັບແກ່ຢູ່ຫັ້ນຕົວໜຶ່ງເດ້ຫັ້ນ. ບໍ່? ກົກແກ່ແຕ່ລະມື້. ຢູ່ໂກນ ບໍ່ແມ່ນຮຽບຮ້ອຍແລ້ວປະຈັກນັ້ນໂຕ. ບໍ່ ບໍ່ທັນຮອດດອກ ໄຟຍັງໄໝ້ຢູ່. ລົງມາຫັ້ນກໍບໍ່ແຫ້ງແລ້ວເນາະ. ຜັກມົກເພິ່ນແຫຼະ. ຮະ? ກິນບໍ່? ອ້າວ ແຊບບໍ່? ໂອ້ ອາຕາຍ ມີເຫື່ອມີແຮງໄດ້ເຮັດສົມກັບແກ້ ກິນກັບເຂົ້າເຢັນ. ບໍ່ວ່າ. ອ້າວ ສົມ ບໍ່ຮູ້ຢູ່. ສົມກັບແກ້. ສົມກັບແກ້ ເຮົາຜັກແຫຼະ ເອົາຜັກຖອກຜັກທຽມ ເຄື່ອງປຸງໃສ່ ເຮົາຫໍ່ໄວ້ ມັນສົມແລ້ວເຮົາກິນ. ໂດຍ. ເຂົາຮ້ອງວ່າສົມກັບແກ້. ໂອ ຄ້າຍໆຄືແບບເຮົາເຮັດສົມໝູສົມຫຍັງຊີ້ບໍ່ຕຸ? ອັນດຽວກັນຫັ້ນແລ້ວ. ໂອ້ ເຄື່ອງປຸງກໍອັນດຽວກັນຫັ້ນແຫຼະ. ແຕ່ວ່າເປັນສົມກັບແກ້. ສົມກັບແກ້. ປະຜັກທຽມບໍ່ໄດ້ເຮັດສົມ. ທຽມສຳຄັນ. ມັນຫອມເນາະ. ຫອມ ມັນເປັນອີກແນວ. ອັນນີ້ນີ້ມັນເປັນຢາຫຍັງອັນນີ້? ຢາດີຊິບໍ່? ມັນມີເຫື່ອມີແຮງ ກໍບໍ່ແມ່ນຢາດີດອກ. ມີເຫື່ອມີແຮງ. ກິນແລ້ວມັນແຊບ ມັນມີເຫື່ອມີແຮງນະ. ຊູກຳລັງຊິບໍ່? ກໍບໍ່ທັນເຖິງຂັ້ນນັ້ນ. ອໍ ກໍຊິມີສ່ວນແລ້ວ ມັນມີເຫື່ອມີ ຄົນເຮົາມີເຫື່ອມີແຮງ ມັນກໍໄປນຳຫັ້ນແຫຼະ. ມາ ບາດນີ້ພໍດີ ເດ້ ມັນບົດເດ້ ມັນ ຂັດແດ່ຈັກໜ້ອຍໜຶ່ງເນາະ. ອັນທາງເພິ່ນໂທມາຫຍັງມື້ກີ້ນີ້? ເພິ່ນມີວຽກ. ພີ່ນ້ອງບໍ່? ແມ່ນ. ໂອ້ ຖ້າຖາມນຳ ລາວຖາມນ້າບ່າວຂ້ອຍວ່າລາວຢູ່ເຮືອນບໍ່? ລາວຖາມວ່າແນວນີ້ ຂ້ອຍກໍວ່າໂດຍ ຢູ່ເຮືອນ. ບໍ່? ລາວຊິມາຫາ. ພໍດີສຽງເພງເພິ່ນກໍວ່າຊິເອົາຕໍ່ນີ້ກໍເປັນອັນເພງອ້າຍມົນແຄນແກ່ນຄູນຊ້ຳຊະດອກພີ່ນ້ອງເອີຍ. ຢາກຢ້ານໄດ໋ເຮົາກໍໄດ້ເນາະ. ເອົາ ກິນເອົາໄດ໋ ດຽວມັນຫາຍເຢັນເດ້ຕູ້ເອີຍ. ບໍ່ວ່າດອກ. ເອີ ນັ້ນແຫຼະ ໄປຫາອັນຈູດຫົງຈູດໄຮ່ ມັນຮ້ອນເຫື່ອໃດໄຄຍ້ອຍນັ້ນ ໂຕນີ້ແຫຼະທົດແທນເຫື່ອ. ຄືມີຕູ້ເຢັນ ຄືຢູ່ບ້ານບໍ່ມີຕູ້ເຢັນຫວາ? ຮະ? ຊື້ມາແຕ່ໃນເມືອງ. ແມ່ນເນາະ ຊື້ມາແຕ່ຂ້າງນອກພຸ້ນເດ້ຕູ້. ໂອ້ ຄືເຢັນດົນແທ້ຊັ້ນ. ຮະ? ເຢັນດົນຢູ່ບໍ່? ກິນໂລດແຫຼະນ້ອງ. ຍັງບໍ່ທັນຢາກ. ກິນຢູ່ບໍ່? ເຄີຍກິນຢູ່ບໍ່? ເພິ່ນອາຍ ເພິ່ນອາຍ. ອາຍ. ບໍ່ໄດ້ລັກອາຍດອກ. ອາຍເຮັດຫຍັງ? ແມ່ນ. ນະ ແນວນີ້ກໍຊິມີເຫື່ອມີແຮງຢູ່. ເອີ ຫືໄຮ່ຫືສວນນະ. ຄຳວ່າໄດ້ກິນແນວນີ້ເນາະ. ເອີ ໂຕນີ້ໜຶ່ງ ໂຕ M100 ໜຶ່ງ. ໂອ້ ໂຕນັ້ນເປັນຊູກຳລັງ. ເອີ M100 ນີ້ກໍໄດ້ ໃຫ້ນັກມວຍເນາະ ອັນນັ້ນເນາະ. ແມ່ນ. ແລ່ນໜັກເຫື່ອເຂົ້າອອກຫຼາຍ ກິນຕອນນັ້ນເຂົ້າ. ກິນເຂົ້ານ້ຳຍັງທັນໄດ້ກິນຊ້ຳບໍ່ນະ? ຍັງ. ຍັງຢູ່. ເອີ ເຂົ້າທ່ຽງ. ເອົາວຽກກ່ອນຈັ່ງກິນ ບໍ່ທັນຢາກປານໃດດອກ. ບໍ່ ຍັງເຂົ້າທ່ຽງເນາະ. ພຸ້ນລະນະ ເຮົາຊື້ສົມໝູນຳແດ່ ສົມຜັກ ອັນ ຊຸບໜໍ່ໄມ້ມາຕ້ອນມາຝາກມື້ນີ້ກໍໄດ້ ພໍໄດ້ກິນ ຂອງກິນບ້ານນອກເນາະ. ໂດຍ. ຄັກເລີຍ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຕູນໄດ້ນຳສະເໜີຄລິບນັ້ນລົງໄປເນາະ ກະມີຜູ້ໂທມາຫາຢູ່ບໍ່? ຍັງຢູ່ບໍ່? ໃຊ່ ວ່າມີຜູ້ໂທມາຕິດຕໍ່ມາຫາເຈົ້າຢູ່ບໍ່ວະ? ບໍ່ມີ. ຍັງບໍ່ມີບໍ່? ໃຜໂທມື້ຄືນນີ້ຊະ? ສູນເຂົາ ເບີສູນ. ເອີ ມັນເວົ້າວ່າຈັ່ງໄດ້ເງິນເທົ່ານີ້ເທົ່ານັ້ນນະ. ໂອ້ຍ ເຂົາຢາກໃຫ້ຫຼິ້ນ ຫຼິ້ນສັງບໍ່ຮູ້. ບໍ່? ເອີ ຫຼິ້ນຫຍັງຫັ້ນນະ? ຈັກ ໂທ ຫຼິ້ນເກມ. ຫຼິ້ນເກມ ຊວນເຮົາໄປຫຼິ້ນຫັ້ນຫຼິ້ນນີ້ນີ້ບໍ່? ບໍ່ ມັນໃຫ້ຫຼິ້ນແລ້ວມັນຊິໄດ້ເງິນທິບເງິນອັນນັ້ນ. ອໍ ເອີ ໃຫ້ເຈົ້າຫຼິ້ນອັນນີ້ອັນນັ້ນ. ໃຫ້ສະໝັກເຄືອຂ່າຍໃຊ້ ຢ້ານແມ່ນ ໂປຂອງເພິ່ນວ່າຊັ້ນຊະ. ມັນກໍບໍ່ໄດ້ແລ້ວເນາະ ແຮງຫຼິ້ນບໍ່ເປັນຢູ່ເນາະ. ບໍ່ເປັນ ໂທລະສັບຢູນິເທວ ຊັບຊິຫຼິ້ນຫຍັງ ຄັນໝໍນີ້ແຄ່ນແນ່ແລ້ວ. ເອີ ອັນຄືເຮົາຖ່າຍນີ້ບໍ່? ໝໍນີ້ກໍບໍ່ທັນເປັນປານໃດ ແຕ່ກີ້ຂ້ອຍຫຼິ້ນ ຂ້ອຍຖືບໍ່ຮອດປີດອກ ປານນີ້ລືມໝົດ. ແຕ່ກີ້ນະໄດ້ຫຼິ້ນຢູ່ບໍ່? ໄດ້ຫຼິ້ນຢູ່. ເອີ ລຸ້ນນີ້ດອກ ລຸ້ນຖືກໆນັ້ນ ລ້ານ 8 ລ້ານ 9 ນັ້ນ. ກໍພໍໄດ້ອັນເບິ່ງໄດ້ຫຍັງນີ້ແຫຼະເນາະ. ເບິ່ງຂ່າວຫັ້ນນະ. ດຽວນີ້ຊິເບິ່ງຂ່າວກໍຮອດບໍ່ເປັນແຫຼະ. ດົນ ບໍ່ຈັກຄວາມຫຼິ້ນ ບໍ່ຈັກຄວາມເຮັດ ບໍ່ຈັກຄວາມເຮັດ ແອັບນີ້ແອັບນັ້ນແລ້ວແລ້ວ. ເອີ ບໍ່ປານໃດເນາະ. ໂອນເງິນບໍ່ ແນວນີ້ນັ້ນໄດ້. ອັນວ່າເຮົາລືມມື້ວານນີ້ຕູ້ເອີຍ. ອັນທີ່ວ່າຕຳແໜ່ງທີ່ເຈົ້າຢູ່ ອັນທີ່ວ່າເຈົ້າໄດ້ເປັນທະຫານນະ ເຈົ້າຢູ່ອັນນັ້ນຫຍັງ ອັນນັ້ນຕຳແໜ່ງໃດນະ? ພົນເອກບໍ່? ພັນເອກຊິບໍ່? ອໍ ພັນຕີ. ເອີ ພົນເອກ ມີແຕ່ຜູ້ບັນຊາກອງພົນໄດ້ຢູ່ອັນນັ້ນ. ບໍ່? ເຮົາລະດັບກອງພັນ. ອັນວ່າເວົ້າກ່ຽວກັບຕຳແໜ່ງອັນທະຫານຕຳຫຼວດນີ້ ທາງບ່າວຕູນກໍບໍ່ໄດ້ຄ່ອຍຮູ້ພໍປານໃດເດ້ພີ່ນ້ອງເອີຍ. ອັນໄລ່ຕັ້ງແຕ່ຈຸດ ຕຳແໜ່ງໃດທີ່ວ່າໃຫຍ່ທີ່ສຸດນະຕຸ ແລະລອງກັນຂຶ້ນລອງກັນລົງຫັ້ນນະ. ໃຫຍ່ສຸດກໍພົນເອກແຫຼະ. ພົນເອກ. ຕຳຫຼວດຄືກັນ. ອໍ ຕຳຫຼວດຄືກັນກັບທະຫານ ຕຳແໜ່ງ. ບໍ່ ເພາະວ່າກິນເງິນບໍລິຫານຄືກັນ. ຕຳຫຼວດທະຫານຕ່າງແຕ່ໜ້າທີ່ເຂົາ ປ້ອງກັນຄວາມສະຫງົບ ທະຫານລະປ້ອງກັນຄວາມປອດໄພຂອງປະເທດຊາດ ມັນກວ້າງກວ່າ. ໂດຍ. ຕຳຫຼວດຄືຕຳຫຼວດຈະປ້ອງກັນເມືອງໃດເມືອງໜຶ່ງເນາະ ເຂົາຈະຈໍ່ວົງຈະຈໍ່ຄວາມສະຫງົບ ຍາມບຸນຍາມບາບ ຍາມໃນເມືອງໃນຫຍັງ ຜູ້ນຳມານີ້ນັ້ນ ເອີ ແມ່ນວຽກເຂົາ. ແມ່ນໆໆ ມັນຈະແຄບເຂົາ. ເພິ່ນຊິຮັບຜິດຊອບໃນສ່ວນນີ້. ອັນນີ້ປະເທດໃດລຸກລານ ສັດຕູຢູ່ໃສ ມີໜ້າທະຫານ ທະຫານບຸກກ່ອນ. ບຸກມັນຈະກວ້າງກວ່າ. ປ້ອງກັນຊາດນີ້ ປ້ອງກັນຄວາມສະຫງົບນີ້ ຄວາມສະຫງົບ ຄວາມປອດໄພໃນຕົວເມືອງໄດ້ ຕຳຫຼວດເມືອງໃດກໍປ້ອງກັນເມືອງນັ້ນເນາະ. ບໍ່ແລ້ວກໍເປັນເຂດຂອງເພິ່ນນະເນາະ. ເຂດຂອງໃຜຂອງມັນ. ອໍ ທະຫານມັນຈະໝົດທົ່ວປະເທດໂລດ. ໂດຍ. ຊາດລາວເຮົາ. ແລ້ວບັດນີ້ລະ ອັນວ່າອັນຕຳແໜ່ງເພິ່ນນີ້ ອັນວ່າອັນທະຫານເພິ່ນນີ້ ໄຕ່ຂຶ້ນແຕ່ລະລຳດັບລຳດັບຂຶ້ນນີ້ ຈົນຮອດ ພົນເອກ ຮອດພົນເອກນີ້ ພົນເອກລະສຸດ. ແລະໄດ້ຕຳແໜ່ງໃດຕຸ ອັນເວົ້າສູ່ເຮົາຟັງແດ່. ໂອ້ຍ ຫຼາຍສຸດໂຕນີ້ ນັບແຕ່ເຂົ້າທະຫານໃໝ່ປັບ ເຂົາຈະຮ້ອງຊັ້ນສອງ. ບໍ່? ໄດ້ປີໜຶ່ງສອງປີເຂົ້າໄປ ເຂົາຈະຮ້ອງຊັ້ນໜຶ່ງ ບໍ່ທັນມີຊັ້ນ ທະຫານຊັ້ນໜຶ່ງ ທະຫານຊັ້ນສອງ ທະຫານຊັ້ນໜຶ່ງ ຕໍ່ໄປຫັ້ນກໍສິບຕີ ສິບໂທ ສິບເອກ ສຸດ ນາຍສິບ ແລ້ວກໍວ່າທີ່ ວ່າທີ່ ແລ້ວກໍເປັນນາຍ ກ້າວເຂົ້ານາຍຮ້ອຍບາດນີ້ ນາຍຮ້ອຍ ຮ້ອຍຕີ ຮ້ອຍໂທ ຮ້ອຍເອກ ສຸດກັບເອກ ກ້າວເຂົ້ານາຍພັນບາດນີ້. ໂດຍ. ພັນຕີ ພັນໂທ ພັນເອກ ສຸດ. ພັນຕີ ພັນໂທ ພັນເອກ ສຸດ. ສຸດຢູ່ຫັ້ນນາຍພັນ ເຈາະເກາະຕໍ່ຂຶ້ນນາຍພົນບາດນີ້ ດັບຂັ້ນກະຊວງຜູ້ບັງຄັບບັນຊາຜູ້ໃຫຍ່ເພິ່ນ. ຈະນາຍພົນ ພົນຫຍັງ? ພົນຈັດຕະວາ ກ່ອນໝູ່. ພົນຈັດຕະວາ. ພົນຈັດຕະວາ. ເອີ ເຈົ້າໄດ້ນ້ອຍສຸດແຫຼະ ນາຍພົນນ້ອຍກວ່າໝູ່ສຸດ ພົນຈັດຕະວາ ຈະພົນຕີຂຶ້ນໄປ ກ້າວຂຶ້ນ ຈະພົນໂທຂຶ້ນໄປ ຈະພົນເອກສຸດ. ສຸດນາຍພົນເອກບາດນີ້. ສຸດນາຍພົນເອກ. ໃຫຍ່ສຸດແລ້ວບາດນີ້ເນາະ. ໃຫຍ່ສຸດກວ່າໝູ່. ຈັນສະໝອນ ຈັນຍາລາດ. ບໍ່? ພົນເອກຢູ່ກະຊວງພຸ້ນ. ໂດຍ. ຮັບຜິດຊອບເບິດທົ່ວປະເທດ. ອ້າວ ກຳເລີຍນະ ຟັງເວົ້ານີ້ເນາະ. ລວມເດ້ ພົນເອກ ນາຍພົນເຂົາ. ນີ້ແຫຼະພີ່ນ້ອງເອີຍ ກໍບໍ່ຮູ້ກໍຊິໄດ້ຮູ້ນຳພໍ່ຕູ້ນີ້ແຫຼະບາດນີ້ ເພາະວ່າບໍ່ຈັກອີ່ຫຼີ ບໍ່ຈັກຊິໄລ່ໄປແນວໃດຫັ້ນນະ ເຮົາບໍ່ຮູ້ຫັ້ນນະ ກໍເລີຍຖາມ. ລະບົບສັງຄົມນິຍົມເຮົານີ້ຄືກັນ. ຈັກນາຍທຶນເຂົາບໍ່ຮູ້. ໄທ ຊັ້ນເຂົາກໍມີຄືກັນ ຈັກເຂົາຈະໄລ່ແບບໃດຫັ້ນນະ ບໍ່ຄືກັນໃດ. ໂດຍ. ຄົນອັນໜຶ່ງທຶນ. ອ້າວ ພີ່ນ້ອງ ໂຈະໜ້ອຍໜຶ່ງ ເມື່ອກີ້ນີ້ເພິ່ນໂທມາອີກແລ້ວ. ໂທກັບເບິ່ງດູຫັ້ນລະ ເພິ່ນມີວຽກຫຍັງນັ້ນນະ. ໂທລະສັບນ້ອງຊາຍເພິ່ນ. ອັນນີ້ນະ. ໂອບໂປ. ຂອງເພິ່ນ ເທັກໂນ. ຂອງເພິ່ນນະ ອີ່ຫຍັງເກາະ? ເທັກໂນ. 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 ໂອ້ ຊື້ໃຫ້ລ້ານແປດລ້ານເກົ້ານີ້ແຫຼະ. ພໍດີທາງພໍ່ຕູ້ເພິ່ນເວົ້າເລື່ອງຍົດ ແລະ ຕຳແໜ່ງເນາະ ເມື່ອກີ້ນີ້ກໍໄດ້ມາສູ່ຟັງ ກໍເລີຍໂຈະຈັກໜ້ອຍໜຶ່ງ. ພໍດີທາງຍາດຂອງເພິ່ນໂທມາຫາ ເຈົ້າວ່າມີວຽກດ່ວນບໍ່ຈັກ ໄດ້ຢູ່ບໍ່ລະ? ບໍ່ໄດ້. ໂທບໍ່ໄດ້ຊ້ຳ ມີສັນຍານຊັ້ນບໍ່? ມີຢູ່ ແຕ່ມັນເຮັດໄດ້. ເອົາ ຫຼັງຈາກທີ່ທາງບ່າວຕູນກໍໄດ້ລົງຄລິບນັ້ນໄປເນາະ ບ່າວຕູນນີ້ແຫຼະຕັ້ງໃຫ້ພໍ່ຕູ້ສາຍາປືນແກັບ ບໍ່ແມ່ນອັນຫຍັງດອກພີ່ນ້ອງ ກໍເຫັນລາວພາຍປືນ ລາວພາຍປືນໄປຫາກິນມື້ນັ້ນນະ ວ່າບຸນລາວຕົກໃຈວ່າຊັ້ນ ອ້າວ ພໍ່ຕູ້ພາຍປືນມາຫາແລ້ວວ່າຊັ້ນ. ຢ້ານ. ຢ້ານແລ້ວບາດນີ້ເນາະ. ແຕ່ລາວກໍໄປຫາຢູ່ຫາກິນນັ້ນແຫຼະພີ່ນ້ອງເອີຍ ບ່າວຕູນກໍໄດ້ວ່າເອົາໃສ່ສາຍາພໍ່ຕູ້ປືນແກັບເທົ່ານັ້ນແຫຼະວ່າ ພີ່ນ້ອງເພິ່ນກໍຍັງຖາມເຂົ້າມາຢູ່ໃດ໋ຕູ້ເອີຍ ວ່າພໍ່ຕູ້ເປັນຫຍັງຄືຈັ່ງວ່າໄດ້ເມຍເດັກນ້ອຍທັງສາມຄົນວ່າຊັ້ນ ມີຂອງດີປະສັງວ່າຊັ້ນ. ກໍບໍ່ຮູ້ ມັນເປັນວາດສະໜາຕອບເຂົາ. ບໍ່? ວາດສະໜາຂອງຄົນ ບຸນຂອງຄົນນະ. ມັນບໍ່ຄືກັນ. ບໍ່? ຕ່າງກັນ ຄືກ່ອນລຳພອນສັກຫັ້ນແຫຼະ. ເຈົ້າ. ຜູ້ໜຶ່ງມັກເມຍເຖົ້າ ຜູ້ໜຶ່ງມັກເມຍໜຸ່ມ ແມ່ຍິງມັກກ້ອຍ ເດັກນ້ອຍມັກຂະໜົມ ມັນກ່ອນລຳມັນນະ. ຫັ້ນເດ້ ແບບຊັ້ນເລີຍແມ່ນບໍ່? ແບບຊັ້ນ. ອັນນີ້ກໍບໍ່ໄດ້ວ່າມີຫຍັງດີຫຍັງເລີຍ ມີແຕ່ ບໍ່ມີຫຍັງດອກ. ບໍ່ໄດ້ມີຂອງດີ ບໍ່ໄດ້ມີຂອງຫຍັງ. ກໍບຸນວາດສະໜາ. ມີແຕ່ບຸນວາດສະໜານຳພາເທົ່ານັ້ນ. ເພິ່ນອີ່ດູສົງສານ ເພິ່ນເອົາ. ມັນໄປໄດ້ ຢູ່ໃນປາກນີ້ເນາະ ຕູ້ເນາະ. ເອີ ໃນປາກນີ້. ຍິ້ມເປີຍໆທາງນີ້. ໂອ້ຍ ພີ່ນ້ອງ. ເດ້ ເມຍຂ້ອຍກໍໄດ້ແປ້ວຄືກັນ. ຮະ? ໄດ້ແປ້ວຄືກັນນັ້ນ. ແປ້ວຫຍັງອັນນັ້ນນະ? ລອງຍິ້ມເບິ່ງດູ. ຍິ້ມເບິ່ງດູລະ. ຕົກລົດ. ຕົກລົດ. ຕົກລົດໄຖໄປ ພາກັນໄປກິນເບຍຢູ່ ໄປຫຼິ້ນໄປນະ. ໄປຫຼິ້ນຊັ້ນນະ. ນີ້ໆໆ. ຕອນໃດຫັ້ນນະ? ດົນເຕີບແລ້ວ. ດົນເຕີບແລ້ວ. ຂ້ອຍກໍລົດລົ້ມ. ເອີ ຄືກັນ ໂຕນີ້ກໍໄດ້. ຫຼາຍປີແລ້ວ ແຕ່ຍັງບ່າວ. ໂອ້ 35 ປີພຸ້ນ. ໂອ້ ອັນແກ້ມມັນ ແກ້ມນະ ມັນຍິ້ມ ມັນຈະເປັນແປ້ວ. ເຫັນ ເຫັນ ເຫັນ. ເວລາຍິ້ມນີ້ຊິເຫັນເປັນແປ້ວນີ້ ໄປ ພາກັນໄປຫຼິ້ນຊີ້ບໍ່? ໄປຫຼິ້ນໄປຫຍັງນໍ ບຸນຫຍັງນໍ? ບຸນປີໃໝ່ ບຸນປີໃໝ່ແຫຼະ ປີກາຍປີກ່ອນ ຂີ່ລົດໄຖ ກໍເມົາແດ່ ເມົາພາກັນກິນຢູ່ທີ່ລົງ ຊິລົງໄປນ້ຳບໍ? ອໍ ຕົກລົດ ເວົ້າງ່າຍໆກໍຫຼິ້ນ ບໍ່ເຈັບແຮງບໍ? ຫຼິ້ນບຸນປີໃໝ່ ບຸນສົງການນີ້ບໍ? ເອີ ເມົາຊຶມໆແດ່ແລ້ວກໍ ໂດຍ ລົດເຈັບ ຊ່ວງນັ້ນ ແປ້ວ ຊ່ວງນັ້ນນະຍັງຄຸຍກັນຢູ່ບໍ່? ຊ່ວງນັ້ນນະ ກຳລັງເລີ່ມຕິດກັນຊື່ໆເລີຍ ບໍ່ທັນໄດ້ຂໍກັນ ບໍ່ທັນໄດ້ຫຍັງ ບໍ່ ໄປ ຜູ້ໂຈມຂຶ້ນລົດກໍບໍ່ແມ່ນຂ້ອຍ ຂ້ອຍກໍຍັງບໍ່ກ້ານະ ຂ້ອຍກໍອັນນັ້ນ ຍັງບໍ່ກ້າບາຍ ຍັງບໍ່ກ້າຈັບຢູ່ ບໍ່ກ້າຈັບລາວ ບໍ່ທັນເປັນຊູ້ເປັນແຟນກັນນັກ ແຄ່ວ່າເບິ່ງໃນສາຍຕາກັນ ແຊວກັນນິດໜ້ອຍຊື່ໆເນາະ. ເຫັນກໍໄປລະໄປ ໂດຍ ປີນີ້ເດ້ ບໍ່ໄດ້ທັນໄປຊ້ຳ ບໍ່ ມື້ໃດ ມື້ເຂົາຫຼິ້ນນ້ຳນີ້ນະ ຈັ່ງວ່າ ກໍຖືຜູ້ນຳນະ ເຮົາເສຍຊ້ຳອີກ ໂດຍ ຢຸດຢູ່ນະ ລຸງຄຳໄຕ ສີພັນດອນ ອໍ ໂດຍ ໂດຍ ເຫັນຢູ່ພີ່ນ້ອງເອີຍເນາະ ຈັກເພິ່ນນັ້ນ ສົ່ງສະການມື້ນີ້ບໍ່ ຫຼືວ່າຈັ່ງໃດ? ແຕ່ກີ້ນີ້ບຸນປີໃໝ່ລົງນ້ຳ ມັນເຂົາຂາຍເຫຼົ້າຂາຍເບຍຢູ່ນ້ຳ ແຊວ ແຊວເດ້ເນາະ ແຊວ ແຊວ ນ້ຳແຊ່ນ້ຳ ນ້ຳເຊນີ້ມັນເປັນຫະ ເປັນແກ້ງເດ້ເນາະ ມີຫີນມີຫຍັງ ໂດຍ ບ່ອນເລິກກໍມີ ບ່ອນເລິກບ່ອນຕື້ນມີເບິດເລີຍ. ເອົາຊັ້ນເນາະ ກະພໍດີທາງພໍ່ຕູ້ເພິ່ນນີ້ກະກະສຽນແລ້ວພີ່ນ້ອງເອີຍ ກະສຽນອອກມາແລ້ວກະຢູ່ ໄດ້ກິນເງິນເດືອນຢູ່ບໍ່ຕຸ? ໄດ້ ໄດ້ຢູ່ບໍ່? ໄດ້ບໍ່ຫຼາຍດອກ ເດືອນເທົ່າໃດນັ້ນນະ? 3 ລ້ານປາຍ ເດືອນໜຶ່ງ 3 ລ້ານ 3 ລ້ານປາຍ ກິນຕະຫຼອດເລີຍບໍ່? ຈົນຕາຍພຸ້ນ ກິນຈົນຕາຍພຸ້ນແຫຼະເນາະ ຕາຍ ມີເງິນຄ່າຫົວອີກ ເອົາ ໝົດຊື່ໃນກະຊວງ ໃນ ໝົດຊື່ໃນກອງທັບ ຜູ້ນີ້ຕາຍແລ້ວ ບໍ່ມີຊື່ແລ້ວບໍ່ໄດ້ກິນເງິນ ອໍ ກໍຄືແບບວ່າ ຈົບໄປໃນໂຕນັ້ນ ວ່າຈະ ຄັນວ່າຈະເອົາບຳເໜັດ ແລ້ວໝົດແລ້ວ ໝົດກ່ອນດຽວ ບໍ່ມີຊື່ເລີຍກິນເງິນ ບຳເໜັດນະ ເອົາບຳເໜັດ ເຂົາກໍຈະກຶ່ງໃຫ້ກ້ອນດຽວ ກ້ອນ ອໍ ກໍຄືວ່າເອົາກ້ອນດຽວເລີຍ ກ້ອນດຽວ ເຈົ້າເຂົ້າທະຫານເທົ່າໃດ ຊັ້ນເຈົ້າເທົ່າໃດ ເຈົ້າມັນເທົ່າໃດ ສ່ຳໃດເງິນເຈົ້າ ເຂົາກຳນົດຢູ່ກະຊວງພຸ້ນດອກ ບໍ່ຮູ້ນຳເຂົາ ໂດຍ ໄດ້ 10 ປາຍລ້ານ 20 ປາຍລ້ານ ເຂົາກຶ່ງໃຫ້ບາດດຽວ ແລ້ວເລີຍ ຈົບ ຍັງຊີວິດເຈົ້າກໍຈົບເລີຍ ຖ້າກິນບຳນານນີ້ກິນຄູ່ເດືອນຈົນຕາຍ ເຂົາຈຶ່ງກຶ່ງໃຫ້ກ້ອນສຸດທ້າຍອີກໝົດ ເມຍເພິ່ນຜູ້ໄດ້ກິນ ຜູ້ໄດ້ຢູ່ນຳ ຜູ້ໄດ້ລ້ຽງ ແມ່ນໆ ໄດ້ກ້ອນນັ້ນໄປ ເອີ ໄດ້ກ້ອນນັ້ນ ລູກເຕົ້າ ເມຍ ບັດຍາມເຈັບເປັນອຸ່ນໆນີ້ກໍແບບ ອັນນີ້ກໍເຮົາກໍໄດ້ໄປຮັກ ເປັນເອັນອຸ່ນດຽວນີ້ແກ້ໄຂເອງ ອໍ ກໍຄືວ່າເຮົາໄດ້ ມັນປົດກະສຽນແລ້ວເນາະ ເຮົາກໍຕ້ອງປະຢັດເງິນເດືອນເຮົາ ເຈົ້າກໍຄິດກະກຽມກິນກະປະຢັດໃນ ຈົ່ງໄວ້ໃນຍາມເຈັບຍາມເປັນ ໂດຍ ອັນນັ້ນເພິ່ນມີສ່ວນວ່າຕາຍເພິ່ນ ເພິ່ນອັນນັ້ນ ມີຊ່ວງຮູ້ຊື່ວ່າຕາຍແລ້ວ ແຕ່ວ່າຖ້າວ່າຢູ່ໃນຊ່ວງທີ່ວ່າເຮົາຍັງເປັນທະຫານ ຫຼືວ່າຍັງບໍ່ທັນໄດ້ປົດກະສຽນນີ້ ຈະເປັນອຸ່ນກໍແມ່ນ ເພິ່ນເບິ່ງ ເພິ່ນເອົາເຂົ້າໂຮງໝໍໂລດ ໂຮງໝໍທະຫານມັນມີຢູ່ ເພິ່ນເບິ່ງເພິ່ນແຍງເນາະ ທະຫານ ບໍ່ໄດ້ເສຍເງິນເສຍຄຳ ຢູ່ໃນ ອັນລະດັບຂັ້ນນາຍແຮງກະຕິກ ຄັນລູກນ້ອງນີ້ບາງເທື່ອກໍກົມກອງເປັນຜູ້ເສຍເງິນ ໂດຍ ເສຍກໍບໍ່ຫຼາຍດອກ ເຂົາເບິ່ງເອງ ຢາໂຕໃດມັນດີ ມັນອັນນັ້ນແທ້ ໄດ້ຫາຊື້ເອົາ ຢາສ່ຳໃດສ່ຳໜຶ່ງເຂົາແກ້ໄຂລູກນ້ອງ ໂດຍ ນັ້ນ ໂຮງໝໍລະເກົ່າ ໂຮງໝໍທະຫານແຫຼະ ອໍ ອັນທີ່ວ່ານັ້ນບໍ່? ເອີ ແຕ່ວ່າເຂົາບໍ່ຈຳກັດຮັດແຄບ ໃຜເຂົ້າກໍໄດ້ ປະຊາຊົນເນາະ ດີເດ້ ແມ່ນໆໆ ຢູ່ນັ້ນແຫຼະພີ່ນ້ອງ ກໍນິຍົມ ຢູ່ ເອີ້ນໄປຈັ່ງໂຮງໝໍດອຍເກົ້າ ໂຮງໝໍກຸ້ມ ບາງເທື່ອຫຼາຍຄົນຫຼາຍເອີ້ນເນາະ ຢູ່ເຊໂນນະພີ່ນ້ອງເອີຍ. ເອົ້າ ບາດນີ້ກະ ເວົ້າແລ້ວກະ ອັນຕຳແໜ່ງຫຍັງເກາະ ເຈົ້າເວົ້າ ຕຳແໜ່ງພໍ່ຕູ້ນະ ພັນຕີ ຕຳແໜ່ງ ພັນຕີ ຕຳແໜ່ງພັນຕີ ຮັບຜິດຊອບກອງຂັ້ນກອງພັນນີ້ແຫຼະ ນາຍພັນ ຄັນນາຍຮ້ອຍຮັບຜິດຊອບກອງຮ້ອຍ ໂດຍ ນາຍຮ້ອຍຈຸດຈະ ຢຸດແຕ່ຮ້ອຍເອກ ເວົ້າແລ້ວກະອັນພວກລາວພວກອີ່ຫຍັງນີ້ ເວລາເຮົາກະສຽນນີ້ ເຮົາກະຄືນເພິ່ນບໍ່ຕຸ ຫຼືວ່າເຮົາ ບໍ່ຄືນເດ້ ເອົາມານຳບໍ່? ໃຫ້ເລີຍ ເອີ ເຈົ້າຢາກຟັງເຈົ້າຢາກກິນກໍເລື່ອງຂອງເຈົ້າ ຍັງຢູ່ບໍ່ດຽວນີ້ກະ ຮະ ບໍ່ຕຸ? ໂອ້ຍ ຖິ້ມຫຼາຍແລ້ວ ປະຫຼາຍແລ້ວ ປະໄປຫຼາຍແລ້ວ ຍັງເຫຼືອຫຍັງແດ່ຊັ້ນນະ ຕອນນີ້ຫັ້ນນະ ມາໃຫ້ລູກໃຫ້ຫຼານຄືເຮົານີ້ເບິ່ງດີກວ່າ ພໍຢາກ ພໍໄດ້ເຫັນເດ້ ອັນນີ້ເບິ່ງກໍເບິ່ງເທິງເຮືອນ ໂອ້ ຫ້ອຍເສື້ອ ເສື້ອປະ ແມ່ນບໍ່ຕູ້? ເສື້ອ ເອົາ ພາເຮົາຂຶ້ນໄປເບິ່ງແດ່ຊະ ໄປ ມາລະໄມ້ນະ ອັນດຽວຂຶ້ນນຳພໍ່ຕູ້ກ່ອນ. ໂອ້ຍ ໄປເບິ່ງນຳພໍ່ຕູ້ເພິ່ນກ່ອນພີ່ນ້ອງເອີຍເນາະ. ອຶບ ບໍ່ ບໍ່ໄດ້ເອົາໄປທຸກທີ່ທຸກແດນ. ບໍ່ລະກັບເນາະ ເປັນກຽດຕິຍົດວ່າຊັ້ນຊະ. ເສື້ອກໍເສື້ອບໍ່ທັນໄດ້ຊັກ. ເປີດໃນເຮືອນເກົ່າ. ປາດໂທ້ ເວົ້າ ຂໍອະນຸຍາດເດີຕູ້ເດີ. ຫຼາຍອັນ ຖິ້ມໄປກໍມີເບິດ. ເອົາ ໜີບໄມ້ເຮົາແດ່ຕູ້. ໂດຍ ອຶບ ຕິດໄວ້ແຕ່ເທົ່ານີ້ ເພາະເປັນທີ່ລະລຶກເລັກໆນ້ອຍໆ ເນາະ. ໂອ້ ນີ້ບໍ່ຕູ້? ຊັ້ນພັນຕີລະດາວໜຶ່ງ ເຫັນບໍ່? ດາວມັນຈະໃຫຍ່ ດາວໃຫຍ່. ຄັນນາຍຮ້ອຍດາວນ້ອຍ. ນີ້ຊຸດລາວໃສ່ພີ່ນ້ອງເອີຍ. ຂໍອະນຸຍາດເດີພີ່ນ້ອງເດີ. ນີ້ນະ ເນາະ ໝໍນີ້ພັດ ຫັ້ນເດ້ ມີລາວ ມີໂນ່ນມີນັ້ນເນາະ. ດຽວໆ ບໍ່ຖືກ ດຽວ ບໍ່ຖືກ. ຕ້ອງແມ່ນໃສ່ໃຫ້ມັນຖືກ ຈັງຫວະມັນບໍ່ ອັນນີ້ເພິ່ນ ປະຕູນ ຂໍເບິ່ງນຳປະຕູເພິ່ນ ພີ່ນ້ອງເອີຍ. ເອົາໄມ້ ບໍ່ໄດ້ຕິດດຸມຕິດຫຍັງ ມັນບໍ່ເຫັນໂຕເຫຼືອງໂຕນີ້. ໂດຍ ອັນນີ້ກໍຄືເອົາໄວ້ເປັນທີ່ລະລຶກເນາະຕູ້ເນາະ. ນີ້ທີ່ລະລຶກນີ້ ຖືກສູດມາແລ້ວ ບັດນີ້. ອັນນີ້ນີ້ກໍຄືແບບວ່າເພິ່ນໃຫ້ເລີຍນີ້ເນາະ. ໃຫ້ເລີຍ. ໂອ້ ບໍ່ໄດ້ຄືນ ບໍ່ໄດ້ຫຍັງ. ໃຫ້ເລີຍແລ້ວ. ນີ້ພີ່ນ້ອງເອີຍ ເອົາ ຂໍອະນຸຍາດເດີຕູ້ເດີ. ເບິ່ງນຳກັນພີ່ນ້ອງເອີຍ ທີ່ພໍ່ຕູ້ລາວເປັນທະຫານຈົນມາ ຈົນປົດກະສຽນ. ມັນເປັນຫຼຽນກາແລ້ວ ຍັງຫຼາຍໜ່ວຍຢູ່ ບໍ່ຕິດ ບໍ່ຕິດ. ອໍ ຫຼາຍກວ່ານີ້. ຫຼາຍແລ້ວ. ພຸ້ນ ໝວກລາວກໍໄດ້ເນາະ. ຄົບໄປເລີຍ. ນີ້ ປືນແກັບລາວ. ນີ້ແຫຼະ ບ່າວຕູນຕັ້ງໃຫ້ສາຍາປືນແກັບຫັ້ນນະ. ປືນຮັກສາຕົວແດ່. ອັນນີ້ກໍເອົາໄວ້ປ້ອງກັນວ່າຊັ້ນຊະເນາະ ໃນສິ່ງທີ່ມັນບໍ່ດີ. ນອນຢູ່ດຽວຢູ່ ນອນຢູ່ຜູ້ດຽວ ໂນ່ນນີ້ນັ້ນເນາະ. ນອນຢູ່ປ່າຢູ່ດົງນັ້ນມັນຈຳເປັນເນາະ ຈະຄອກໆແຄກໆ. ແມ່ນ ຄົນລັກງົວລັກຄວາຍກໍ ແມ່ນ ມີຄູ່ມັນແດ່ ບໍ່ແມ່ນວ່າແນວນີ້ແນວນັ້ນດອກ. ຖືກຕ້ອງ ຖືກຕ້ອງເນາະ. ເອົາ ຂອບອົກຂອບໃຈຫຼາຍໆເດີຕູ້ເດີ. ພໍໄດ້ເຫັນທາງບ່າວຕູນກໍໄດ້ວ່າເປັນແບບໃດຫັ້ນນະພີ່ນ້ອງເນາະ. ນີ້ແຫຼະກໍຈົນມາຮອດປັດຈຸບັນນີ້ ຈົນໄດ້ກະສຽນທາງພໍ່ຕູ້ລາວກໍໄດ້ ແລ້ວກໍຍົດລາວຕຳແໜ່ງໂນ່ນນີ້ນັ້ນ ແລ້ວກໍເພິ່ນທີ່ລາວໄດ້ນີ້ກໍແມ່ນເພິ່ນເອົາມານຳເລີຍເນາະ ເພິ່ນໃຫ້ເອົາມານຳເລີຍເນາະ. ບໍ່ໄດ້ຄືນເນາະຕູ້ເນາະ. ບໍ່ຄືນເດ້. ເອົາ ນີ້ກໍເປັນເຮືອນຊານລານແປ້ນລາວ. ບໍ່ໄດ້ຄືນ ແລ້ວກໍບໍ່ມີສິດໃຊ້ຍ່າງດັງກຳບານອັນນີ້ນັ້ນ ມັນເພາະວ່າເຮົາໝົດກະສຽນແລ້ວ. ມັນເບິດແລ້ວເນາະ. ມີແຕ່ໂຊໄວ້ນຳເຮືອນໃນຊານໃນນີ້ໄດ້ ເປັນ ເປັນທີ່ລະລຶກ ທີ່ລະລຶກຂອງວ່າຊັ້ນຊະເນາະ ປະເທດຊາດ. ເຈົ້າໝົດອາຍຸກະສຽນແລ້ວ ເຈົ້າຍັງໄປໃສ່ນຸ່ງເຕັມຊຸດເຕັມນັ້ນບໍ່ໄດ້ ຜິດກົດລະບຽບຂອງກອງທັບ. ຖືກຈັບອີກຊັບ. ຜິດເພິ່ນແນ່ເນາະຕູ້ເນາະ. ແມ່ນ ຜິດແລ້ວ ຜິດແລ້ວ ຜູ້ໃຫຍ່ເພິ່ນຂັ້ນກະຊວງອັນນັ້ນ. ໂອເຄ ຊັ້ນພີ່ນ້ອງເອີຍເນາະ ຂອບອົກຂອບໃຈຫຼາຍໆເນາະ. ໄປ ບາດນີ້ລົງເດີຕູ້ເອີຍ ບາດນີ້ຮ້ອນແທ້ໆ ອັນນີ້ເນາະ. ອາກາດເພິ່ນພີ່ນ້ອງເອີຍ ໂອ້ ຍິ່ງຈູດແນວນີ້ແຮງຮ້ອນແລ້ວອັນນີ້ ອາກາດແປປວນແລ້ວອັນນີ້. ອຶບ ໂອ້ຍ ໄປ ບາດນີ້ຕູ້ເອີຍ ເຮົາກໍຊິໄດ້ໄປວຽກຕໍ່ກ່ອນ ບາດນີ້ ຢູ່ດີມີແຮງເນາະຕູ້ເນາະ. ນີ້ກໍຊິກິນເຂົ້າກິນນ້ຳ. ໂອ້ຍ ກິນເຂົ້າກິນນ້ຳ ພັກຜ່ອນຊະເດີ ບາດນີ້ເດີ. ເອົາ ຕູ້ມາ ສະບາຍດີເດີຕູ້ເດີ. ໂດຍ ເຮົາເອົາໄມ້ກ່ອນ. ແນວມາ ໂອເຄ ເອົາບໍ່ໄມ້ໄປຂາຍຊື້ເຂົ້າໄດ້ນີ້. ໂອ້ຍ ມັນບໍ່ພໍຊິໄດ້ດອກຕູ້ເອີຍ ບໍ່ພໍຊິໄດ້ດອກ. ໄປພີ່ນ້ອງເອີຍ ກະບໍ່ມີຫຍັງຫຼາຍ ທາງບ່າວຕູນກໍໄດ້ແວະມາຢ້ຽມຢາມຖາມຂ່າວທາງພໍ່ຕູ້ນ້ອຍລາວກ່ອນເນາະ. ພໍ່ຕູ້ປືນແກັບເຮົາຄືເກົ່າພີ່ນ້ອງ. ມື້ນີ້ກໍຂໍເບິ່ງພີ່ນ້ອງເອີຍເນາະ ກະເປັນທີ່ລະລຶກວ່າຊັ້ນຊະ. ໃສ່ໄປຫັ້ນໄປນີ້ນີ້ແມ່ນບໍ່ໄດ້ລະ ເພາະວ່າມັນເບິດໜ້າທີ່ ແລະ ຕຳແໜ່ງເຈົ້າເນາະ ທີ່ເຈົ້າເປັນຢູ່ພີ່ນ້ອງເອີຍ. ເອົາ ບໍ່ວ່າຫຼາຍຢ່າຫ່າງ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆເນາະ ຫາເຊົ້າກິນຄ່ຳ ໜ້າສົງສານລາວກໍໄດ້. ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ ສຳບາຍດີເດີ.